ນາຍຄູຕຸລິດບ້ານພັກເພື່ອ ຖາມຂ້າພະເຈົ້າວ່າ ມຶງມາຫຍັງ? ຂ້ານ້ອຍຢາກມາຮຽນ. ອ້າວ ມຶງມີກະດານບໍ່? ບໍ່ມີແລ້ວ. ອ້າວ ມຶງມີໂສ້ງມີເສື້ອບໍ່? ບໍ່ມີແລ້ວ. ແກ້ເປືອຍໄປ ໃສ່ຜ້າມັດແອວໄປ ຜ້າມັດກະຕ່ຽວໄປ ເສື້ອກໍບໍ່ໄດ້ນຸ່ງ. ມຶງຊິມາຮຽນໜັງສືຈັ່ງໃດ ລາວວ່າ. ມຶງຕ້ອງມີເສື້ອມີແພແມ້ ລາວວ່າ. ຂ້ານ້ອຍບໍ່ມີ. ເອົາ ກັບໄປບອກແມ່ເຖົ້າມຶງໄປຕັດໃຫ້ ວ່າຊັ້ນ. ໄປ ແມ່ເຖົ້າລາວກໍເອົາມີດມາຕັດເສື້ອ ເສື້ອຈຸບໝໍ້ນີ້ ລາວເອົາມີດຕັດ ຕັດແລ້ວກໍມືຫຍິບໂລດໃດ໋ ຫຍິບເສື້ອຈຸບໝໍ້ໃຫ້. ໂສ້ງເດ້ ເຮັດແບບໃດ? ໂສ້ງຮູດໆ ລາວຕັດ ເອົາຜ້າຕັດ ມີດຕັດ ແລ້ວກໍເອົາໂສ້ງເຮັດຫົວຮູດ. ເວົ້າຄວາມຮ້າຍສະລິດກໍບໍ່ມີ. ຟັງຄັກໆເດີ ພວກເຈົ້າຟັງຄັກໆ ຈາກຄົນບໍ່ມີຫຍັງໄດ໋ນີ້ນະ. ຫຼັງຈາກນັ້ນໄປເຂົ້າໂຮງຮຽນ ປ.1 ໂອ້ຍ ນາຍຄູຕຸລິດຖາມວ່າ ມຶງນັບເລກໄດ້ບໍ່? ນັບໄດ້. ຮອດເທົ່າໃດ? ຮອດເປັນໝື່ນພຸ້ນແລ້ວ. ໂອ້ ມຶງຄືມານັບໄດ້? ມຶງຮຽນໜັງສືຢູ່ໃສ? ເອົ້າ ນັບໃນຫຼັງຄວາຍ ນັບນົກ ນັບໜູ ນັບກົບ ນັບຂຽດນີ້ແຫຼະ. ມຶງໃດຄືນັບໄດ້? ໃຜສອນມຶງ? ບໍ່ໄດ້ສອນ ຟັງວິທະຍຸ. ຟັງວິທະຍຸທຣານຊິສເຕີຫັ້ນແຫຼະ ຂີ່ຫຼັງຄວາຍແລ້ວກໍຟັງ. ມຶງອ່ານໄດ້ບໍ່? ບໍ່ໄດ້ແລ້ວ. ເພິ່ນກໍເອົາປຶ້ມມາໃຫ້ອ່ານ. ຂຽນໄດ້ບໍ່? ບໍ່ໄດ້ແລ້ວ. ມາຂຽນ ຂຽນ 3 ເດືອນ ເກັ່ງກວ່າໝູ່ໝົດໃນຫ້ອງຫັ້ນ 3 ເດືອນ. ເອົ້າ ມຶງຂຶ້ນ ປ.2 ຊະ. ຂຶ້ນ ປ.2 ຂຶ້ນໄປ ປ.2 ນັບໄດ້ຫຼາຍ ຂຽນໄດ້ເກັ່ງ. ເອົ້າ ມຶງຂຶ້ນ ປ.3 ຊະ. ປີນັ້ນຂຶ້ນເບິດສາມຫ້ອງ ປີດຽວໄດ້ສາມຫ້ອງ. ຮຽນຢູ່ຫັ້ນກໍຈົນວ່າຈົບປະຖົມແຫຼະ ເສັງປະຖົມ ເສັງກໍຊ້າກ່ອນໝູ່ແຫຼະເນາະ ເຂົາມາຮຽນຊ້າເນາະ. ໄປເຂົ້າລີເຊປີ 1968 ເສັງໄດ້ທີໜຶ່ງໄດ໋ ເສັງອອກຈາກບ້ານໄດ້ທີໜຶ່ງໄດ໋ ເສັງແຊກນັ້ນນະ ຄາວນັ້ນນະ ເວົ້າພາສາຝຣັ່ງເສດເປັນໂລດໄດ໋. ໄດ້ປຶ້ມດິກຊະແນຫົວໜຶ່ງເປັນລາງວັນຂອງເສັງທີໜຶ່ງ ປຶ້ມວິດມິນແວກຫົວໜຶ່ງ ແມ່ນອ້າຍທົງວິໄລກັບອ້າຍສີທຸຍ ສຸວັນນະສີ ເອົາໄປເປັນລາງວັນໃຫ້ຮຽນ. ເພິ່ນໄປຈາກເມືອງຝຣັ່ງ ພວກນີ້ນະ ເພິ່ນເມືອຈາກເມືອງຝຣັ່ງ ເພິ່ນມາເປັນນັກຮຽນ ເພິ່ນຊື້ປຶ້ມໄປຈາກເມືອງຝຣັ່ງໄປເປັນລາງວັນໃຫ້ຂ້າພະເຈົ້າ. ເກີດມາບໍ່ເຄີຍໄດ້ ຄວາມດີໃຈ ປາດໂທ້ ໄດ້ຕຳລາຮຽນ ປຶ້ມວິດມິນແວກ ປຶ້ມ 8000 ແວກຫັ້ນນະ ແລ້ວກໍປຶ້ມດິກຊະແນຫົວໜຶ່ງ ເປັນລາງວັນມາຈາກປະເທດຝຣັ່ງເສດ. ຂ້າພະເຈົ້າດີໃຈປານວ່າໄດ້ຂຶ້ນສະຫວັນ ດີໃຈປານວ່າໄດ້ຂຶ້ນຄຳ ໄດ້ປານໄດ້ຄຳເປັນກິໂລພຸ້ນ ຄວາມດີໃຈຂອງຂ້າພະເຈົ້າ. ໄທບ້ານເຂົາເວົ້າວ່າ ບັກກຳພ້ານີ້ມັນຄືຮຽນໜັງສືໄດ້ ມັນຄືເກັ່ງ ມັນຄືເສັງໄດ້ທີໜຶ່ງ ວ່າຊັ້ນເດ້. ລຸງກໍລັກດີໃຈໂຕເອງ ພູມໃຈ ກ້ຳຊິເລີ່ນເປັນບ່າວແລ້ວເດ້ 13 14 ປີແລ້ວເດ້ ຊິໄປເຂົ້າລີເຊບາດນີ້ 14 ປີແລ້ວ ຊິໄປເຂົ້າລີເຊ ເຂົາລະບອກວ່າ ເຈົ້າຕ້ອງອາຍຸ 12 ປີເດ້ ຈັ່ງເຂົ້າໄດ້ເດ້ ໄປເຮັດໃບລາຍເກີດໃໝ່ເດ້ ວ່າຊັ້ນ ໄປເຮັດໃບລາຍເກີດໃໝ່ ປ່ຽນອາຍຸລົງມາເປັນ 12 ປີ. ໄປເຮັດຢູ່ເມືອງສາລະພູມ ໄປປ່ຽນໃບລາຍເກີດ ເຮັດໃບຊະຕາ ບໍ່ເຄີຍເຮັດຈັກເທື່ອໃບຊະຕາເກີດ. ໄປເຮັດໃບຊະຕາເກີດ ປ່ຽນອາຍຸລົງມາ ວັນເດືອນປີເກີດເອົາໄວ້ຄືເກົ່າ ແຕ່ປ່ຽນອາຍຸລົງມາ ໃຫ້ມັນໄດ້ເຂົ້າກັບມັດທະຍົມຫັ້ນ. ນັ້ນ ພີ່ນ້ອງ ນີ້ຄືຄວາມທຸກຄວາມຍາກຂອງເຮົາ ຂອງລຸງ. ແຕ່ວ່າໃນຄອບຄົວນັ້ນ ເບິດຕະກຸນນັ້ນ ພໍ່ຂອງລຸງກໍທຸກຍາກໄປເປັນສັງກະລີວັດ ແຕ່ໄດ້ໄປຮຽນຈົບຈາກອາເມລິກາມາ. ພໍ່ນ້າບ່າວນີ້ນະ ຮ້ອຍໂທທຸງ ມັນຕຣີວົງນີ້ແມ່ນພໍ່ນ້າບ່າວ ແມ່ນນ້ອງຂອງແມ່ ຜູ້ຕິດກັນກັບແມ່ໂລດ. ເຫັນບໍ່? ເລົ່າໃຫ້ພວກເຈົ້າຈັກຄັກໆ. ຮຽນຈົບຈາກອາເມລິກາມາ ຖືວ່າເກັ່ງ ໄປຮຽນອາເມລິກາ 3 ປີ. ພາສາອັງກິດນີ້ລຽບ. ພໍ່ບໍ່ໄດ້ຝຣັ່ງເສດ, ລຸງເພິ່ນໄດ້ຝຣັ່ງເສດ. ຄົນລະສາຍເນາະ. ດັ່ງນັ້ນ ໂອກາດທີ່ຮຽນດີນັ້ນມັນມີຢູ່ ແຕ່ວ່າເຮົາບໍ່ມີໂອກາດໄດ້ຮຽນ. ຍ້ອນຫຍັງ? ເຮົາເປັນຄົນບ້ານນອກບ້ານນາ ສະບາຍດີສົມພອນ ຄົນທຸກຄົນຍາກ ຄົນບໍ່ແມ່ນລູກເຈົ້າລູກນາຍ ນີ້ສາເຫດນັ້ນ. ແຕ່ວ່າຜູ້ມາຕໍ່ສູ້ນີ້ກໍບໍ່ແມ່ນລູກເຈົ້າລູກນາຍໃດ໋. ຄູ່ມື້ນີ້ແນມຫາລູກນາຍພົນນັ້ນ ລູກນາຍພົນນີ້ ບໍ່ມີໃຜຕໍ່ສູ້ຈັກຄົນ ບໍ່ມີ. ລູກນາຍພົນກໍບໍ່ມີປະໂຫຍດ ລູກນາຍພັນກໍບໍ່ມີປະໂຫຍດ ເພາະບໍ່ໄດ້ຕໍ່ສູ້. ລູກນາຍພົນທັງຫຼາຍມິດງຽບປານຫຍັງ ລູກນາຍພົນທັງຫຼາຍກໍງຽບເບິດ. ພວກເຄີຍເປັນເຈົ້າເປັນນາຍແຕ່ກ່ອນນັ້ນ ພາກັນງຽບເບິດ ບໍ່ກ້າສູ້ ບໍ່ກ້າຕໍ່ໜ້າເຂົາ. ແຕ່ລູກນີ້ເປັນລູກກຳພ້າໜ້າກຳພ້ອຍ ບ້ານນອກບ້ານນາ ເຫັນຄວາມບໍ່ເປັນທຳ ຕໍ່ສູ້ເພື່ອຮຽກຮ້ອງຄວາມເປັນທຳ ເພື່ອລູກເພື່ອຫຼານໃນແຜ່ນດິນ. ເຖິງມາຢູ່ໃນຕ່າງປະເທດນີ້ ສະໜຸກແລ້ວກໍຕາມ ສະບາຍແລ້ວກໍຢ່າ ແຕ່ລຸງຂໍເສຍສະຫຼະ ຄວາມເສຍສະຫຼະນີ້ ໃຫ້ມັນເປັນປະໂຫຍດຕໍ່ລູກຕໍ່ຫຼານໃນແຜ່ນດິນ ໃຫ້ລູກຫຼານໄດ້ຮູ້ຈັກຄວາມຈິງ. ຄວາມຈິງທີ່ເຂົາຝັງໄວ້ ທີ່ເຂົາປິດບັງໄວ້ ທີ່ເຂົາຕົວະມາ 50 ກວ່າປີນັ້ນ ລຸງຈະເປີດເຜີຍໃຫ້ໝົດ. ເຖິງເວລາແລ້ວທີ່ຈະເປີດເຜີຍຄວາມຈິງ. ເຖິງເວລາແລ້ວທີ່ຄົນລາວຈະຕ້ອງຮູ້ຈັກຄວາມຈິງ. ລູກຊາວໄຮ່ຊາວນາ ຄວາມກ້າຫານຂອງລຸງນີ້ ສານກະຕ່າກະບຸງເປັນ ສານຂ້ອງສານອັນເປັນ ຕັ້ງແຕ່ອາຍຸ 10 ປີ. ແຕ່ອາຍຸ 10 ປີ ສານເປັນ ບໍ່ເປັນແຕ່ຕິບເຂົ້າ ຢ່າງອື່ນນີ້ເກືອບວ່າເປັນເບິດ. ຮຽນເຮັດຢູ່ນຳຫຼັງຄວາຍ ໄຖນາເປັນ ຄາດນາເປັນ ອາຍຸ 8 ປີ 9 ປີນີ້ນະ ເຮັດເປັນເບິດທຸກຢ່າງເພື່ອເອົາຕົວລອດ. ໄປເປັນທະຫານທີມຕອນໃດ? ຕອນອາຍຸ 15 ອາຍຸ 15 ປີໄປເປັນທະຫານທີມ 1968. ເປັນທະຫານທີມ 3 ເດືອນທຸກໆປີ. ພັກໂຮງຮຽນລະໄປໂລດ, ກ່ອນພັກໂຮງຮຽນກໍຂາດໂລດ, ເສັງແລ້ວລອຍໄປໂລດ, ເສັງແລ້ວແລ້ວ. ໄປເປັນທະຫານທີມນີ້ ຢູ່ໜອງສະພັງ ຢູ່ກອງພັນຂາວ. ຍາພໍ່ທອງຫຼຽນເປັນຜູ້ບັນຊາການກອງພັນ. ກອງຮ້ອຍຂ້າພະເຈົ້າກັບຍານາງເວດ ຝຶກທະຫານ ໄດ້ໄປລົບ ໄດ້ໄປຕີ ແລ້ວມາເລົ່າໃຫ້ລູກຫຼານຟັງ. ລູກຫຼານທີ່ເຂົາຟັງແລ້ວ ເຂົາຄິດວ່າມັນເປັນໄປບໍ່ໄດ້ ມັນເປັນໄປບໍ່ໄດ້ ແຕ່ມັນກໍເປັນໄປແລ້ວໄດ໋ລະ. ຄວາມຈິງທີ່ມັນເປັນໄປ ຄົນນີ້ມັນບໍ່ຢາກຕາຍ. ຍາມມັນອຶດມັນຢາກ ຍາມມັນຫິວ ເຂົາໄດ້ກິນ ເຮົາບໍ່ໄດ້ກິນ. ລູກເຈົ້ານາຍເຂົາໄດ້ນຸ່ງດີ ເຂົາມີເສື້ອນຸ່ງ. ຄວາມຝັນຂອງລຸງສະໄໝນັ້ນຢາກໄດ້ລົດຖີບ ຢາກໄດ້ລົດຖີບ ຂີ່ບໍ່ມີປັນຍາ. ຄູ່ມື້ຢາກໄດ້ລົດຫຍັງນີ້ ລູກນີ້ໃນເຮືອນນີ້ນະ ຫຼານຢູ່ໃນເຮືອນຢາກໄດ້ຫຍັງນີ້ນະ ເງິນກໍໄດ້ ແນວຫຼູໆໄດ້ເບິດໃນເຮືອນນີ້ນະ ລູກຫຼານສອງຄົນນີ້ນະ ໝານ້ອຍສາມສອງໂຕຢູ່ໃນເຮືອນນີ້ນະ ບັກໜຶ່ງ 14 ບັກໜຶ່ງ 8 ປີ 7 ປີນີ້ນະ ໄດ້ເບິດ. ວ່າຫຍັງບໍ່ຢາກໄດ້ ໄດ້ເບິດ ຂອງຫຼິ້ນຂອງກິນ ສົ່ງເສື້ອຜ້າແພແນວໃດໄດ້ເບິດ ແນວດີໆໄດ້ເບິດ. ສຽງຈໍແຈຢູ່ໃນເຮືອນນີ້ ຈັ່ງແມ່ນສູເກີດຖືກບ່ອນມັນນໍ ກໍເວົ້ານີ້ ເຫັນບໍ່ ສຽງຈໍແຈຢູ່ຫັ້ນນະ. ເຂົາບໍ່ມີຄວາມທຸກຄວາມຍາກອີ່ຫຍັງ ສະໜຸກທຸກຢ່າງ. ໂອ້ຍ ສູເອີຍ ຈັ່ງແມ່ນສູເກີດຕົກໃນໄຫເງິນໄຫຄຳນໍ ບັດພໍ່ຕູ້ນີ້ນາ. ນີ້ແຫຼະ ມັນເປັນແບບນີ້ພີ່ນ້ອງ. ອັນນີ້ຢາກໃຫ້ພີ່ນ້ອງເຮົາເຂົ້າໃຈເດີ ວ່າມັນເປັນແບບໃດ ຄວາມທຸກຄວາມຍາກຫັ້ນນະ. ນັ້ນລຸງກໍຜ່ານຄວາມທຸກຄວາມຍາກອັນນີ້ມາ ຜ່ານທຸກສິ່ງທຸກຢ່າງອັນນີ້ມານະ. ດັ່ງນັ້ນ ຂ້າພະເຈົ້າໄດ້ມາສາມຄົນ ໄດ້ລູກມານີ້ ຕາຍສາມຄົນ. ອ້າຍກົກຕາຍ, ນ້ອງຜູ້ທີສອງເປັນຜູ້ຍິງໄດ້ລອດມານີ້ ລອດມາຜູ້ດຽວ, ມາເກີດຢູ່ເມືອງໄທສອງ, ໄດ້ມາແຕ່ເມືອງລາວໜຶ່ງ ເປັນສາມ. ສາມຄົນອັນນີ້ເປັນແກ້ວຕາດວງໃຈທີ່ໄດ້ມາຫັ້ນນະ. ໄດ້ມານຳວ່າຊັ້ນໄປ ແລະກໍມາເປັນດັບເປັນດີ ເປັນດັບເປັນດີຢູ່ໃນຕ່າງປະເທດນີ້ ຢາກແບ່ງປັນໃຫ້ລູກຫຼານໄດ້ຟັງໄດ້ຍິນ ໄດ້ເຂົ້າໃຈວ່າລຸງຢູ່ນີ້ທຸກບໍ່. ລູກຫຼານຢູ່ເມືອງລາວຟັງເອົາເດີ ເລື່ອງທຸກກໍທຸກແຕ່ມາເບື້ອງຕົ້ນ ແຕ່ດຽວນີ້ພໍຢູ່ໄດ້ແລ້ວ ເພາະວ່າທຸ່ມເທມາ 45 ປີ ມາສ້າງມາສາ 45 ປີ ຈັ່ງລອດມາໄດ້ ຈັ່ງໃຫຍ່ມາໄດ້ ຈັ່ງມີຢູ່ມີກິນໄດ້ ຈັ່ງອຸດົມສົມບູນໄດ້ ພໍໄປນຳເພິ່ນໄດ້ນັ້ນ ແມ່ນ 45 ປີເດີ. ດັ່ງນັ້ນລູກຫຼານທຸກຄົນ ທັງໝົດນີ້ນະ ບໍ່ແມ່ນວ່າມັນງ່າຍໆໃດ໋ ແມ່ນບໍ່ ອາມິໂກ? ແລ້ວມັນເກີດແບບນີ້ແຫຼະ. ແລະກ່ອນຊິລົງມື້ນີ້ເນາະ ລຸງຈະຝາກເພງ ເປັນຄັ້ງທຳອິດໃນຊີວິດທີ່ລຸງເວົ້າຄວາມຈິງທັງໝົດໃຫ້ລູກຟັງ ແລະພູມໃຈນຳລູກ. ມື້ປີໃໝ່ນີ້ ມື້ຄຣິສມາດນີ້ ລຸງຈະບອກຄວາມຈິງກັບລູກ ມື້ເຕົ້າໂຮມຄອບຄົວ ຊິໃຫ້ລູກຮູ້ຈັກ ໃຫ້ລູກໄດ້ຍິນຄຳເວົ້າຄຳຈາຂອງພໍ່ຂອງແມ່ເນາະ ຜ່ານສອງເພງ ຈາກເພງພາສາຝຣັ່ງເສດ ແລະຜ່ານເພງໄທ ແປເປັນພາສາໄທອອກມາເນາະ. ເຊີນພີ່ນ້ອງເຮົາຮັບຟັງນຳກັນເດີ. ກ່ອນຈະລົງມື້ນີ້ກະອວຍພອນໃຫ້ປີໃໝ່ລູກຫຼານເບິດທຸກຄົນ. ຟັງເອົາເດີ ຟັງຈາກຄຳທີ່ໃນອົກໃນໃຈໃຫ້ລູກໄດ້ເຂົ້າໃຈໄດ້ຍິນນັ້ນນະ ພໍ່ແມ່ມັນຄິດຫຍັງ. ຟັງເອົາເດີ ເຂົາພູມໃຈເຕັມທີ່ແລ້ວ ຄັນເຂົາໄດ້ຍິນນະ. Oh mon enfant, pour nous tu es comme nos propres yeux. Depuis le jour de ta naissance, jamais nous ne t'avons laissé souffrir. Nous t'avons protégé derrière lisière du soleil et de la pluie, te chérissant plus que tout, comme le cœur même de nos vies. Quand tu tombais, nous nous penchions pour te relever. ອັນນີ້ແຕ່ງເພື່ອລູກໂດຍສະເພາະເດີ. Notre douleur était plus forte que l'orage. Tant de nuits sans sommeil, priant pour ton avenir, sans jamais penser à nous, il n'y avait que toi, notre enfant. Aujourd'hui, nos cheveux ont blanchi avec l'âge, comme les feuilles sèches au temps de la sécheresse, mais nos cœurs restent chauds et paisibles, car te voir devenir quelqu'un de bien nous remplit de fierté. Nous sommes si fiers de toi, mon enfant. Nos trois enfants ont grandi dans le monde du travail, debout sur leurs propres jambes, sans dépendre de